ດສັ່ງພິເສດ ປັບຂຶ້ນ 6,560 ກີບຕໍ່ລິດເນາະພີ່ນ້ອງ. ແອັດຊັງທຳມະດາ ປັບຂຶ້ນ 5,030 ກີບຕໍ່ລິດ. ກາຊວນປັບຂຶ້ນ 3,550 ກີບຕໍ່ລິດພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາ 11 ໂມງກວ່າແລ້ວພີ່ນ້ອງຈ໋າ. ສາວຫຼ້າກໍຕຽມຕົວຊິເຮັດຂອງຢູ່ຂອງກິນເນາະພີ່ນ້ອງເນາະ ຖ້າພໍ່ແພັດຕີ້ເນາະ. ຫຼັງຈາກທີ່ກັບມາຈາກບ້ານແມ່ຍ່າພີ່ນ້ອງຈ໋າ ພໍ່ແພັດຕີ້ກໍສູ້ຕໍ່ໃນການຫາເງິນຫາທອງຄືເກົ່າເນາະພີ່ນ້ອງ. ສາວຫຼ້າກໍບໍ່ໄດ້ໄປໃສ ມື້ນີ້ກໍຢູ່ເຮືອນເອົາລູກຄືເກົ່າພີ່ນ້ອງຈ໋າ. ສ່ວນຄົນນ້ອຍກະແມ່ໃຫ້ໄປເບິ່ງກາຕູນ ແຕ່ນະຕອນນີ້ກໍມານັ່ງເຝົ້າແມ່ຢູ່ໜ້າປະຕູເນາະພີ່ນ້ອງເນາະ. ແມ່ບອກວ່າຢ່າມາສໍ້ແມ່ເດີ ແມ່ຊິຖ່າຍຄລິບ ເພິ່ນກໍບອກວ່າໂດຍ ວ່າຊັ້ນ. ສ່ວນນ້ອງແພັດຕີ້ກໍໄປໂຮງຮຽນເນາະພີ່ນ້ອງເນາະ. ມື້ນີ້ກໍເປັນວັນທີ 10 ເດືອນ 3 ປີ 2569 ເນາະພີ່ນ້ອງ. ສາວຫຼ້າກໍຊິມາອັບເດດເລື່ອງນ້ຳມັນເນາະພີ່ນ້ອງ. ບອກເລີຍສະຖານະການຢູ່ປະເທດລາວນະຕອນນີ້ໃຊ້ຄຳວ່າວິກິດເນາະພີ່ນ້ອງເນາະ. ປະຊາຊົນນີ້ບອກເລີຍບໍ່ຮູ້ວ່າຊິໄປຈັ່ງໃດຕໍ່ຫັ້ນນະພີ່ນ້ອງ ກ່ຽວກັບເລື່ອງນ້ຳມັນຫັ້ນນະພີ່ນ້ອງ. ບອກເລີຍວ່າເດືອດຮ້ອນກັນທົ່ວໜ້ານະພີ່ນ້ອງ. ແຮ່ງເປັນປະເທດລາວນີ້ບອກເລີຍວ່າເປັນປະເທດນ້ອຍໆເນາະ ໃຊ້ຄຳວ່ານຳເຂົ້ານ້ຳມັນເປັນຫຼັກຫັ້ນນະພີ່ນ້ອງ. ໃນສະຖານະການໂລກນະຕອນນີ້ ແບບປັ່ນປ່ວນເລື່ອງນ້ຳມັນຫັ້ນນະພີ່ນ້ອງ. ບໍ່ວ່າຊິເປັນປະເທດໃດໃນໂລກໃບນີ້ ໃຊ້ຄຳວ່າໄດ້ຮັບຜົນກະທົບກ່ຽວກັບສົງຄາມສະຫະລັດກັບອີຣານຫັ້ນນະພີ່ນ້ອງ. ນ້ຳມັນນີ້ແບບວ່າພຸ້ງກະສູດຫັ້ນນະພີ່ນ້ອງ ແບບວ່າບໍ່ຮູ້ວ່າຊິຈົບໃນມື້ໃດ ບໍ່ຮູ້ວ່າຊິມີຈຸດຈົບແບບໃດຫັ້ນນະພີ່ນ້ອງ. ສົ່ງຜົນກະທົບແບບທົ່ວໂລກຫັ້ນນະພີ່ນ້ອງ ໂດຍສະເພາະປະເທດລາວ ປະເທດນ້ອຍໆ ທີ່ນຳເຂົ້ານ້ຳມັນເປັນຫຼັກຫັ້ນນະພີ່ນ້ອງ. ບອກເລີຍວ່າປະຊາຊົນນີ້ແບບວ່າໜັກໜາສາຫັດເນາະພີ່ນ້ອງເນາະ. ອັນນີ້ຫາສາວຫຼ້ານີ້ໃນຖານະທີ່ເປັນຄົນທີ່ບໍ່ໄດ້ມີທຸລະກິດນະພີ່ນ້ອງ ໃນຖານະທີ່ເປັນປະຊາຊົນຍັງເດືອດຮ້ອນຂະໜາດນີ້ນະພີ່ນ້ອງ. ຄົນທີ່ມີທຸລະກິດກ່ຽວກັບການຄ້າຂາຍອີ່ຫຍັງຕ່າງໆ ທີ່ໃຊ້ພາຫະນະເປັນຫຼັກ ໃຊ້ນ້ຳມັນເປັນຫຼັກນະພີ່ນ້ອງ ເຂົາເຈົ້າຊິເດືອດຮ້ອນຂະໜາດໃດນະພີ່ນ້ອງ. ຂະໜາດສາວຫຼ້ານີ້ເປັນປະຊາຊົນນະພີ່ນ້ອງ ບອກເລີຍວ່າຄວາມເດືອດຮ້ອນນີ້ແບບມາກມາຍກ່າຍກອງເຫຼືອເກີນນະພີ່ນ້ອງເນາະ. ບໍ່ວ່າຊິເປັນລາຄາສິນຄ້າທີ່ເພີ່ມຂຶ້ນ ການໃຊ້ຊີວິດປະຈຳວັນນີ້ກໍຄ່ອນຂ້າງຊິລຳບາກຢູ່ແລ້ວນະພີ່ນ້ອງ. ມາເຈີສະຖານະການນີ້ເຂົ້າມາ ບອກເລີຍວ່າ ຄົນລາວຊິໄປຈັ່ງໃດຕໍ່? ຄົນລາວຊິເອົາຊີວິດລອດໃນສະຖານະການນີ້ແບບໃດຫັ້ນນະພີ່ນ້ອງ? ເປັນປະເທດນ້ອຍໆທີ່ນຳເຂົ້າເກືອບທຸກຢ່າງຫັ້ນນະພີ່ນ້ອງ. ຄຳວ່ານ້ຳມັນນີ້ເພີ່ມຂຶ້ນ ລາຄານ້ຳມັນເພີ່ມຂຶ້ນ ທີ່ຕາມມາກໍຄືລາຄາເຂົ້າຂອງເພີ່ມຂຶ້ນແບບແນ່ນອນຫັ້ນນະພີ່ນ້ອງ. ນຳເຂົ້ານ້ຳມັນເປັນຫຼັກແລ້ວຍັງບໍ່ພໍ ນຳເຂົ້າເຄື່ອງອຸປະໂພກບໍລິໂພກຫຼາຍໆຢ່າງຫັ້ນນະພີ່ນ້ອງ. ບອກເລີຍວ່າຕົ້ນທຶນນີ້ຫາກະສູດຫັ້ນນະພີ່ນ້ອງ. ແລະສິ່ງທີ່ຕາມມາເໜືອຈາກນັ້ນກໍຄືປະຊາຊົນນະພີ່ນ້ອງ. ປະຊາຊົນຕ້ອງໃຊ້ເງິນຫຼາຍຂຶ້ນ ໃຊ້ຄຳວ່າຈັກຊິຫາເງິນຈາກໃສມາຊື້ເຂົ້າຂອງຊິເພີ່ມຂຶ້ນຫັ້ນນະພີ່ນ້ອງ. ບອກເລີຍວ່າລຳບາກເນາະພີ່ນ້ອງເນາະ. ສາວຫຼ້າເຫັນແລ້ວສາວຫຼ້າແບບຫົດຫູ່ໃນສະຖານະການນີ້ຫັ້ນນະພີ່ນ້ອງ. ຈັກຊິວ່າຈັ່ງໃດເນາະ. ຄົນທີ່ມີທຸລະກິດ ມີຫຼາຍຢ່າງທີ່ຕ້ອງໃຊ້ນ້ຳມັນຫັ້ນນະ ບອກເລີຍວ່າເຂົາເຈົ້າແບບນ້ຳຕາແທບກະເດັນນະ ທຸກວັນນີ້ຫັ້ນນະພີ່ນ້ອງ. ຄືຢ່າງລ່າສຸດເນາະພີ່ນ້ອງ ນ້ຳມັນກໍປັບຂຶ້ນໃນລອບສາມແລ້ວນະພີ່ນ້ອງ. ສາວຫຼ້າກໍເຫັນສົດໆເລີຍນະພີ່ນ້ອງ ມື້ນີ້ເລີຍວັນທີ 10 ເນາະພີ່ນ້ອງ ນ້ຳມັນປະກາດປັບຂຶ້ນເປັນລອບທີສາມອະພີ່ນ້ອງ. ລອບກ່ອນໜ້ານັ້ນ ສາວຫຼ້າມາແຕ່ບ້ານຍ່າ ນ້ຳມັນຕົກລິດລະ 43 ບາດແລ້ວຫັ້ນນະພີ່ນ້ອງ. ແຖມຍັງຂາດແຄນເດ້ພີ່ນ້ອງ ລາຄາແພງແລ້ວຍັງບໍ່ພໍ ຍັງຂາດແຄນເນາະ. ຄືຢ່າງມື້ນັ້ນສາວຫຼ້າກໍເລາະເຕີມນ້ຳມັນແຖວເມືອງຄົງຫັ້ນນະ ເຂົ້າມາຫາສະຫວັນນີ້ ໃຊ້ຄຳວ່າສາມປ້ຳສີ່ປ້ຳ ກໍຄືນ້ຳມັນບໍ່ມີເນາະພີ່ນ້ອງເນາະ. ແລ້ວກໍເຫັນອີກຫຼາຍໆປ້ຳ ຄືແບບວ່າປິດຫັ້ນນະພີ່ນ້ອງ. ສາວຫຼ້າກໍເລີຍມາເຕີມຢູ່ປາກຊ່ອງເນາະ ມາເຕີມຢູ່ສະຫວັນນະເຂດ ຕົກລິດລະ 43 ບາດນະ ມື້ນັ້ນຫັ້ນນະພີ່ນ້ອງ. ສາວຫຼ້າກັບມາວັນທີ 8 ເນາະ ມື້ນີ້ວັນທີ 10 ນ້ຳມັນປັບໂຕຂຶ້ນອີກແລ້ວ ປັບຂຶ້ນທຸກ 2 ມື້ເນາະພີ່ນ້ອງ. ບອກເລີຍວ່າປະຊາຊົນລາວນີ້ໃຊ້ຄຳວ່າຊິໄປຕໍ່ຈັ່ງໃດ ໃຊ້ຄຳວ່າຊິຢູ່ແນວໃດຫັ້ນນະພີ່ນ້ອງ ແລ້ວສະຖານະການນີ້ມັນຊິຈົບແບບໃດເນາະພີ່ນ້ອງເນາະ. ຄືຢ່າງມື້ນີ້ນະພີ່ນ້ອງ ສາວຫຼ້າກໍເຫັນຂ່າວທາງຝັ່ງລາວນີ້ແຫຼະ ປັບຂຶ້ນລາຄານ້ຳມັນອີກແລ້ວພີ່ນ້ອງ. ບອກເລີຍວ່າຂຶ້ນມາແຕ່ລະລອບເນີ້ຍເປັນ 10 ບາດເນາະ. ຄືຢ່າງລອບກ່ອນກໍ 43 ບາດໄປແລ້ວ, ລອບນີ້ປັບຂຶ້ນມາອີກ 10 ບາດ, ບອກເລີຍວ່າ 50 ກວ່າບາດພີ່ນ້ອງ ຕໍ່ 1 ລິດເນາະພີ່ນ້ອງເນາະ. ປັບຂຶ້ນນ້ຳມັນລອບສາມ. ໂອເຄພີ່ນ້ອງ, ດຽວເຮົາໄປເບິ່ງຂໍ້ມູນກັນກ່ອນເນາະ. ດຽວສາວຫຼ້າຊິອ່ານໃຫ້ພີ່ນ້ອງຟັງເດີ. ສາວຫຼ້າກໍເອົາມາຈາກເພຈໂທລະໂຄ່ງເນາະພີ່ນ້ອງເນາະ. ປັບຂຶ້ນນ້ຳມັນລອບທີສາມ ໃນຕົ້ນເດືອນມີນາ, ລາຄານ້ຳມັນເຊື້ອໄຟທົ່ວປະເທດລາວ ເລີ່ມ 6 ໂມງເຊົ້າ ວັນທີ 10 ມີນາ ປີ 2026. ປັບຂຶ້ນລາຄານ້ຳມັນ 6 ໂມງເຊົ້າ, ເລີ່ມເຊົ້າວັນທີ 10 ເດືອນ 3 ປີ 2026. ແອັດຊັງພິເສດປັບຂຶ້ນ 6,560 ກີບຕໍ່ລິດເນາະພີ່ນ້ອງ. ແອັດຊັງທຳມະດາປັບຂຶ້ນ 5,030 ກີບຕໍ່ລິດ. ກາຊວນປັບຂຶ້ນ 3,550 ກີບຕໍ່ລິດພີ່ນ້ອງ. ຈາກລາຄາມື້ກ່ອນ 29,450 ກີບເນາະພີ່ນ້ອງ, 29,450 ກີບ ນະປັດຈຸບັນພີ່ນ້ອງ. ສາວຫຼ້າຊິໃຫ້ພີ່ນ້ອງເບິ່ງນະປັດຈຸບັນ, ລາຄາປັດຈຸບັນເດີພີ່ນ້ອງເດີ. ຂຶ້ນມາລາຄາໃໝ່ພີ່ນ້ອງ 38,130 ກີບເນາະພີ່ນ້ອງ. ບອກເລີຍວ່າ ຈັກຊິເຮັດຈັ່ງໃດເນາະພີ່ນ້ອງ. ດຽວສາວຫຼ້າຊິຫານໃຫ້ພີ່ນ້ອງເບິ່ງເດີວ່າເປັນເງິນບາດເທົ່າໃດເນາະ. ອັນນີ້ຄືນ້ຳມັນແອັດຊັງພິເສດປັບຂຶ້ນຢູ່ທີ່ 38,130 ກີບເນາະພີ່ນ້ອງ, 38,130 ກີບ, 38,130 ກີບ. ຫານໃຫ້ເລດປັດຈຸບັນເດີພີ່ນ້ອງ 683 55 ບາດເດີພີ່ນ້ອງ, ລິດລະ 55 ບາດຈຸດ 8 ສະຕັງເດີພີ່ນ້ອງ. ອັນນີ້ຄືນ້ຳມັນແອັດຊັງພິເສດເດີພີ່ນ້ອງ. ສາວຫຼ້າບໍ່ຮູ້ເດີວ່ານ້ຳມັນແອັດຊັງນີ້ມັນຄືນ້ຳມັນຫຍັງຢູ່ປະເທດໄທເນາະພີ່ນ້ອງເນາະ. ດຽວເຮົາມາເບິ່ງລາຄາແອັດຊັງທຳມະດາເດີພີ່ນ້ອງ, ມັນຊິມີສາມນ້ຳມັນເນາະ, ແອັດຊັງທຳມະດາ, ແອັດຊັງພິເສດເນາະພີ່ນ້ອງ. ດຽວເຮົາມາເບິ່ງກັນ, ແອັດຊັງທຳມະດານີ້ 32,100 32,100 32,100 ຫານໃຫ້ 683. ແອັດຊັງທຳມະດານີ້ 46 ບາດ 99 ສະຕັງເນາະ, ຕີໄປວ່າ 47 ບາດຊະພີ່ນ້ອງ. ບັດທີນີ້ເຮົາມາເບິ່ງນ້ຳມັນກາຊວນເນາະ, ນ້ຳມັນເຕີມລົດກະບະອີ່ຫຍັງແບບນີ້ນະພີ່ນ້ອງ, ຄືຢ່າງເຕີມລົດທີ່ສາວຫຼ້າເຕີມຫັ້ນແຫຼະ. ດຽວມາເບິ່ງລາຄາກັນ, ລາຄາໃໝ່ເດີພີ່ນ້ອງເດີ. ລາຄາໃໝ່ນີ້ 32,860 ກີບພີ່ນ້ອງ, 32,860 ກີບ, 860 ກີບ ຫານໃຫ້ 683 48 ບາດ 11 ສະຕັງພີ່ນ້ອງ. ໂອ້ຍ ເມື່ອຍເນາະພີ່ນ້ອງເນາະ, ແບບຢູ່ປະເທດລາວນະ ບອກຕາມຕົງເດ້ວ່າບໍ່ມີການຕຶງລາຄາເນາະພີ່ນ້ອງເນາະ, ລາຄາເທົ່າໃດກໍຄືເທົ່ານັ້ນຫັ້ນນະພີ່ນ້ອງ. ບາງປ້ຳກໍຂາຍເກີນອີກຕ່າງຫາກຫັ້ນນະພີ່ນ້ອງ. ຄວາມເດືອດຮ້ອນນີ້ບອກເລີຍເຕັມໆຫັ້ນນະພີ່ນ້ອງ. ຖ້າຫາກວ່າຄິດໃສ່ປະເທດໄທ ທາງລັດເຂົາເຈົ້າຍັງຕຶງລາຄາໄວ້ເນາະພີ່ນ້ອງ, ເທົ່າທີ່ສາວຫຼ້າຮູ້ມາ. ທາງພີ່ນ້ອງ FC ເພິ່ນກໍໄດ້ຄອມເມັນບອກສາວຫຼ້າວ່າ ຢູ່ປະເທດໄທນະຕອນນີ້ຍັງຕຶງລາຄາຢູ່, ຖ້າຫາກວ່າຕຶງບໍ່ຢູ່ກໍຄືຊິປັບຂຶ້ນຄືກັນຫັ້ນນະພີ່ນ້ອງ. ກໍຍັງໂຊກດີຕົງທີ່ວ່າຝັ່ງໄທ ເຂົາເຈົ້າແບບວ່າມີການຕຶງລາຄາໃຫ້ປະຊາຊົນຫັ້ນນະພີ່ນ້ອງ. ເວົ້າງ່າຍໆກໍຄືທາງລັດຖະບານກໍຍັງຊ່ວຍເຫຼືອປະຊາຊົນຢູ່ຫັ້ນນະພີ່ນ້ອງ. ສ່ວນຢູ່ຝັ່ງລາວນີ້ ເທົ່າທີ່ສາວຫຼ້າຮູ້ມານະພີ່ນ້ອງ ບໍ່ມີການຕຶງລາຄາເນາະ, ລາຄາເທົ່າໃດກໍຄືເທົ່ານັ້ນຫັ້ນນະພີ່ນ້ອງ. ແບບປະຊາຊົນຮັບເຕັມໆຫັ້ນນະພີ່ນ້ອງ. ເຫັນແລ້ວ ແລ້ວກໍຫົດຫູ່ເນາະພີ່ນ້ອງເນາະ, ແບບວ່າເປັນວິກິດທີ່ແບບໃຫຍ່ແຮງຫັ້ນນະພີ່ນ້ອງ. ຄືຢ່າງຊ່ວງໂຄວິດກໍນ້ຳມັນຂາດເນາະ, ແຕ່ວ່າລາຄາມັນກໍບໍ່ເຖິງຂະໜາດນີ້ນະພີ່ນ້ອງ. ແຕ່ສະຖານະການນະປັດຈຸບັນນີ້ ບອກເລີຍລາຄານ້ຳມັນຢູ່ຝັ່ງລາວນີ້ຫາ ຄ່ອນຂ້າງຊິແບບສູງປີດເລີຍຫັ້ນນະພີ່ນ້ອງ. ແຖມບາງປ້ຳຫາກຂາດເດ້ ເປັນບາງຊ່ວງກໍຂາດເນາະພີ່ນ້ອງ. ຄືຢ່າງສາວຫຼ້າເລົ່າມາແຫຼະ ສາວຫຼ້າມາແຕ່ບ້ານຍ່າກໍໃຊ້ຄຳວ່ານ້ຳມັນໝົດ ນ້ຳມັນໝົດເນາະພີ່ນ້ອງ. ສາວຫຼ້າກໍບໍ່ຮູ້ຄືກັນວ່າ ຄືຢ່າງຕອນທີ່ສາວຫຼ້າມາແຕ່ບ້ານຍ່າເນາະ ໃຊ້ຄຳວ່ານ້ຳມັນໝົດເນາະພີ່ນ້ອງ ໃຊ້ຄຳວ່າປ້ຳ ຫຼາຍປ້ຳກໍປິດຕົວໄປຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ຮູ້ຄືກັນເດ້ວ່າເປັນຍ້ອນເຫດຫຍັງເນາະພີ່ນ້ອງ ເພາະວ່າກໍຟັງທາງຝັ່ງໄທເພິ່ນກໍປະກາດອອກມາວ່າຍັງສົ່ງນ້ຳມັນໃຫ້ຝັ່ງລາວປົກກະຕິ ແຕ່ກໍນ້ຳມັນຂາດຫັ້ນນະພີ່ນ້ອງ. ເລື່ອງລາຄານີ້ສາວຫຼ້າເຂົ້າໃຈເດ້ພີ່ນ້ອງ ວ່າມັນຕ້ອງປັບຂຶ້ນຢູ່ແລ້ວນະ ເພາະວ່າຢູ່ຝັ່ງໄທກໍຍັງປັບຂຶ້ນຄືກັນນະພີ່ນ້ອງ. ໃຊ້ຄຳວ່ານ້ຳມັນທົ່ວໂລກນະ ລາຄາດີດຕົວຂຶ້ນເນາະພີ່ນ້ອງ ສາວຫຼ້າພໍເຂົ້າໃຈນະພີ່ນ້ອງ. ແຕ່ສາວຫຼ້າກໍບໍ່ເຂົ້າໃຈເປັນຫຍັງນ້ຳມັນຄືຂາດປ້ຳຫັ້ນນະພີ່ນ້ອງ. ອັນນີ້ກໍເປັນສິ່ງທີ່ສາວຫຼ້າຄ້າງຄາໃຈຢູ່ເດ້ພີ່ນ້ອງ. ກໍຄືຮູ້ໆແຫຼະພີ່ນ້ອງ ສາວຫຼ້າກໍພໍຮູ້ຄຳຕອບເນາະວ່າມັນເປັນຍ້ອນຫຍັງຫັ້ນນະພີ່ນ້ອງ. ກໍສະຖານະການແບບນີ້ກໍເຮົາກໍຮູ້ຢູ່ແລ້ວວ່າມັນເກີດຫຍັງຂຶ້ນຫັ້ນນະພີ່ນ້ອງ. ລາຄານ້ຳມັນມື້ນີ້ກໍບອກເລີຍວ່າດີດໂຕຂຶ້ນມາອີກແລ້ວພີ່ນ້ອງຈ໋າ. ຄົນລາວຊິລອດຢູ່ບໍ່ເດ້ພີ່ນ້ອງເອີຍ? ໃນຖານະຄົນແບບວ່າຈົນຄົນໜຶ່ງຫັ້ນນະ ໃຊ້ຄຳວ່າໜັກໜາສາຫັດເດ້ພີ່ນ້ອງ. ສາວຫຼ້າກໍບໍ່ແມ່ນຄົນລ່ຳຄົນລວຍເນາະ ໃຊ້ຄຳວ່າມີພໍກິນພໍໃຊ້ຫັ້ນນະພີ່ນ້ອງ ກໍຍັງເດືອດຮ້ອນຂະໜາດນີ້ຫັ້ນນະ. ນັບພາສາຫຍັງຄົນທີ່ແບບບໍ່ມີເລີຍຫັ້ນນະພີ່ນ້ອງ ເຂົາເຈົ້າຊິເອົາມາແຕ່ໃສຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ສາວຫຼ້າກໍມາອັບເດດລ່າສຸດເນາະ. ອັນນີ້ກໍຄືລາຄານ້ຳມັນຢູ່ຝັ່ງລາວເດີພີ່ນ້ອງເດີ ປາໄປແລ້ວ 50 ກວ່າບາດແລ້ວເນາະພີ່ນ້ອງເນາະ. ແລ້ວກໍຍັງບໍ່ຮູ້ຈຸດຈົບອີກເດ້ພີ່ນ້ອງ ວ່າຊິຂຶ້ນສ່ຳໃດຫັ້ນນະ. ກໍຖ້າເບິ່ງອີກ 2 ມື້ຂ້າງໜ້ານະພີ່ນ້ອງ ວ່າມັນຊິຂຶ້ນຮອດໃສຫັ້ນນະພີ່ນ້ອງ. ເທົ່າທີ່ສາວຫຼ້າສັງເກດມານີ້ຫະ ນ້ຳມັນຢູ່ຝັ່ງລາວນະຂຶ້ນທຸກ 2 ມື້ເດີພີ່ນ້ອງ. ຢູ່ຝັ່ງໄທເດ້ເປັນຈັ່ງໃດ? ແຕ່ກໍຍັງດີຕົງທີ່ວ່າທາງລັດຖະບານເພິ່ນຕຶງລາຄາໄວ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກໍຊິມາອັບເດດໃຫ້ພີ່ນ້ອງຟັງປະມານນີ້ເນາະພີ່ນ້ອງເນາະ. ສຳລັບມື້ນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.